າຍດີ ສະບາຍດີ FC ທຸກທ່ານ. ມື້ນີ້ວັນທີ 26 ກັນຍາ 2025 ເພັດສະໝອນຄົນທຳຖ່ານຈະມາຣີວິວ ຫ້ອງເຜົາໄມ້ ຫຼືວ່າກົ້ນເຕົາ ເຕົາເຜົາຖ່ານຊຸບເປີຊັນ ແບບໃສ່ຕົງ ໃສ່ດຽວ ຖືວ່າພັກກັນມາຍາວໆ ຕັ້ງແຕ່ເດືອນ 4 ເດືອນ 5 ເຂົ້າໜ້າຝົນກໍເລີຍບໍ່ໄດ້ເຮັດຖ່ານເນາະ. ອັນນີ້ເປັນກົ້ນເຕົາ ຖືວ່າເຮັດມື້ນີ້ເນາະ. ຜ່ານມາຫັ້ນເອົາແຕ່ດິນບລັອກໃສ່ ມັນໄດ້ໜ້ອຍດຽວ ເຮັດມື້ໜຶ່ງສອງມື້ແລ້ວກໍເປ້ກະເພ ກະເສຍເວລາ. ບາດນີ້ລອງມາເທຊີມັງເຮັດ ມື້ນີ້ເຮັດໄດ້ສອງເຕົາເນາະ. ນີ້ກໍຄືສະພາບເຕົາເນາະ ຫ່າງຫາຍກັນເກືອບ 5 ເດືອນ 5 ເດືອນບໍ່ໄດ້ເຜົາຈັກເທື່ອ. ເບິ່ງສະພາບເຕົາ ເຂົ້າມ້ຽງເບິດ ທ່ານຜູ້ຊົມ ເຂົ້າມ້ຽງ ເຂົ້າມ້ຽງເບິດ. ເຮັດແບບໃດຈັ່ງຊິກັບຄືນມາເຜົາໄດ້ຕື່ມເນາະ? ເນື່ອງຈາກວ່າຝົນຟ້າອາກາດ ຝົນຕົກ ຝົນຕົກຫຼາຍ ຊ່ວງປີນີ້ນະ ຝົນຕົກຫຼາຍ ເຮັດໃຫ້ເຕົາເຜົາຖ່ານກະນ້ຳຖ້ວມນ້ຳລຶບ ເຕົາຖ່ານກະຕົກເຂົ້າມ້ຽງເບິດ ບໍ່ທັນໄດ້ເຜົາ. ເສັ້ນທາງໄປຫາເອົາໄມ້ເອົາຟືນມາເຜົາຖ່ານກະຍາກເນາະ. ສະພາບເຕົາ ກົ້ນເຕົາ ຂີ້ດິນເຕັມ ເຕັມ ມີຮອດຂຸຍ ມີຮອດຂຸຍໜູ ໜູກໍຮອດມາຢູ່ກົ້ນເຕົາເນາະ. ເຖິງວ່າຟືນ ວັດຖຸດິບເປັນຟືນເປັນຫຍັງກະປວກກິນເບິດລະນີ້. ລໍຖ້າ ລໍຖ້າຝົນເອື້ອນທາງແຫ້ງ ຊິໄດ້ໄປເອົາຟືນມາເຜົາຕື່ມ. ອົດທົນເດີລູກຄ້າ ອີກທິດໜຶ່ງສອງທິດ ຂ້າພະເຈົ້າກໍຈະມີຖ່ານໃຫ້ລູກຄ້າ. ປີນີ້ຈະຂຶ້ນລາຄາໜ້ອຍໜຶ່ງເດີ ເປົາໜຶ່ງ 50 ພັນເນາະ ປີນີ້ເນາະ. ປີຜ່ານມາ 40 45 ປີນີ້ຈະເປົາ 50. ສົນໃຈກະສັ່ງໄດ້ເດີ ທິດໜ້າຈະມີຖ່ານໃຫ້ລູກຄ້າແຫຼະ. ນີ້ຄືສະພາບລອບໆ ອ້ອມຮອບເຕົາ ຂ້າພະເຈົ້າຈະຄ່ອຍແຜ່ນ ແຜ່ນເບິ່ງໃຫ້ເບິ່ງ ຮົກແທ້ຮົກວ່ານີ້ ມາເຜົາຖ່ານກະຢ້ານແລ້ວນີ້ ເຫງົາສຸດລະເຜົາຖ່ານ ນີ້ ຮົກ ບໍ່ໄດ້ອະນາໄມເລີຍເນາະ ຊ່ວງໜ້າຝົນ. ມາຮອດປັດຈຸບັນກະທ້າຍຝົນຕົ້ນໜາວ ຂ້າພະເຈົ້າກໍຈະເລີ່ມໃໝ່. ທ່ານໃດສົນໃຈກໍສັ່ງໄດ້. ຖ່ານດີ ຖ່ານມີຄຸນນະພາບ ຕ້ອງຖ່ານຊຸບເປີຊັນ.